ນີ້ພວກເຮົາໄດ້ເດີນທາງມາຮອດ 10 ຄົນສຸດທ້າຍແລ້ວ ແລະ ໃນຮອບຕໍ່ໄປເຮົາຈະປະກາດເຫຼືອພຽງຫ້າຄົນທີ່ຈະໄດ້ໄປຕໍ່ ເຊິ່ງໃນຕອນນີ້ຂ້າພະເຈົ້າຂໍປະກາດປິດໂຫວດຢ່າງເປັນທາງການ. ແລະ ການເດີນທາງຂອງສາວໆ ບອກໄດ້ເລີຍວ່າເຕັມທີ່ກັບທຸກໆດ່ານໃນການແຂ່ງຂັນ ເພື່ອເຟ້ນຫາສາວງາມທີ່ຊົງພະລັງທີ່ສຸດສູ່ເວທີ Miss Grand International. ຂໍຕ້ອນຮັບທຸກທ່ານເຂົ້າສູ່ການປະກາດ Top 5 Finalist Miss Grand Laos 2025. ຄົນທຳອິດທີ່ໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ Miss Grand ກອງເຊຍ Miss Grand ໃດ? ອັດຕະປື. Congratulations! Congratulations Miss Grand ອັດຕະປື ຄົນທຳອິດຜ່ານໄປແລ້ວ. ໄປຕໍ່ກັນເລີຍດີກວ່າ ຄົນທີສອງ Top 5 Finalist ຜູ້ຍິງທີ່ໂຊກດີຄົນນັ້ນໄດ້ແກ່ Miss Grand ຊຽງຂວາງ. ແລະ ຕໍ່ໄປ ຜູ້ທີ່ໄດ້ເຂົ້າຮອບຄົນທີສາມ ຄື Miss Grand Popular Vote ທີ່ເຮົາຫາກໍປິດໂຫວດກັນໄປໃນມື້ກີ້ນີ້. ຖືກຕ້ອງແລ້ວ, ບອກກັນກ່ອນວ່າລາງວັນ Popular Vote ທີ່ນຳພາສາວຄົນນັ້ນເຂົ້າສູ່ຫ້າຄົນສຸດທ້າຍ ບໍ່ມີພຽງແຕ່ 10 ຄົນເທົ່ານັ້ນທີ່ມີສິດ, ແຕ່ທາງດ້ານຫຼັງກໍຍັງລໍຖ້າ ແລະ ເອົາປີ້ນັ້ນເພື່ອອີກໜຶ່ງໃບນັ້ນຜ່ານເຂົ້າຮອບຫ້າຄົນສຸດທ້າຍແບບອັດຕະໂນມັດ. ເຊິ່ງ Miss Grand Popular Vote ໂດຍບໍລິສັດ 78 Creation ຈຳກັດຜູ້ດຽວ ຈະໄດ້ຮັບສາຍສະພາຍ ແລະ ລາງວັນເງິນສົດມູນຄ່າ 5 ລ້ານກີບ ແລະ Miss Grand Popular Vote ໂດຍບໍລິສັດ 78 Creation ໄດ້ແກ່ Miss Grand ຈຳປາສັກ. ມອບສາຍສະພາຍ ແລະ ປ້າຍລາງວັນໂດຍທີ່ປຶກສາກິດຕິມະສັກ ບໍລິສັດ 78 Creation ຈຳກັດຜູ້ດຽວ ທ່ານນາງ ບົວມະນີ ໄຊທິລາດ. ເຮົາບອກເກີ່ນຕັ້ງແຕ່ຕົ້ນໄປແລ້ວວ່ານີ້ຄືອີກໜຶ່ງລາງວັນທີ່ສຳຄັນ ທີ່ຈະພາສາວງາມຄົນນັ້ນສູ່ Top 5 Finalist ແລະ ເຂົ້າໃກ້ມົງກຸດຫຼາຍທີ່ສຸດ Miss Grand Laos 2025. ຂໍສະແດງຄວາມຍິນດີກັບ Miss Grand ຈຳປາສັກ. ຂອບໃຈທ່ານ ບົວມະນີ ໄຊທິລາດ ທີ່ປຶກສາບໍລິສັດ 78 Creation ຈຳກັດຜູ້ດຽວ. ເອົາລະ ຕອນນີ້ເດີນທາງມາຄົນທີສີ່ ເຊື່ອແນ່ວ່າທຸກຄົນຢູ່ທີ່ທາງບ້ານກໍພ້ອມທີ່ຈະຕື່ນເຕັ້ນ ແລະ ຄອມເມັນແຂວງທີ່ທຸກທ່ານເຊຍຢູ່. ກອງເຊຍຢູ່ໃນຫໍ ຄົນທີສີ່ທີ່ເຂົ້າໃກ້ມົງກຸດຫຼາຍທີ່ສຸດ ໄດ້ແກ່ Miss Grand Miss Grand ຫຼວງພະບາງ. Congratulations Miss Grand ຫຼວງພະບາງ. ເອົາລະ ໂຈໂຈ້ ເດີນທາງມາຄົນສຸດທ້າຍແລ້ວ ປາເປົາບອກໄດ້ເລີຍວ່າ ບີບຫົວໃຈກັນທີ່ສຸດ. ເຊິ່ງແນ່ນອນວ່າທັງ 10 ສາວງາມເນາະ ແລະ ທັງ 17 ຄົນທີ່ຜ່ານມານັ້ນ ພວກເຂົາເຮັດເຕັມທີ່ ແລະ ດີທີ່ສຸດ. ເຊື່ອວ່າພວກເຂົາຈະພາກພູມໃຈໃນການຢືນຢູ່ Top 10 ຂອງພວກເຂົາຢ່າງແນ່ນອນ. ແລະ Miss Grand ທີ່ໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍໃນຄ່ຳຄືນນີ້ ໄດ້ແກ່ Miss Grand ແຂວງໃດ? Miss Grand ສະຫວັນນະເຂດ. ນີ້ຄື Top 5 Finalist Miss Grand Laos 2025 ແລະ ຂໍສຽງຕົບມືເປັນກຳລັງໃຈໃຫ້ອີກຫ້າຄົນທີ່ບໍ່ໄດ້ໄປຕໍ່. ພວກເຈົ້າເກັ່ງຫຼາຍ. ຢ່າລືມວ່າພວກເຮົາຍັງຕ້ອນຮັບສູ່ຄອບຄົວ Miss Grand Laos. ດຽວເຮົາຈະກັບເຂົ້າມາພົບ Top 5 Finalist ໃນຮອບຕອບຄຳຖາມກັບ Final Question.